ວຽກງານແລ້ວໝົດແລ້ວເນາະ. ໂດຍ. ມື້ເຊົ້ານີ້ຕຳເຂົ້າແລ້ວ ແລ້ວໄປຖາງໄຮ່ບໍ່? ໂດຍ. ປາໂທ້ ໄປຊ່ອຍປ້າຖາງໄຮ່ລາວ. ຖາງໄຮ່ປ້າ. ໂດຍ. ໄປຕັ້ງໄປຊ່ອຍເພິ່ນເນາະ. ໂດຍ. ໄກບໍ່ໄປຖາງໄຮ່? ກະບໍ່ໄດ້ໄກ ຍ່າງກະໄກຢູ່. ເມື່ອຍບໍ່? ເມື່ອຍ ແດດກະແດດ ໂອ້ຍ ເມື່ອຍ. ສຸດຍອດແລ້ວເນາະ ຖາງໄຮ່ ໂອ້ຍ. ສຳບາຍດີ ສະບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. ພໍ້ມື້ນີ້ກະພີ້ເດີທ່ານຜູ້ຊົມ ມາບ້ານນ້ອງຂັນເດີທ່ານຜູ້ຊົມເນາະ. ບ້ານໜອງແດງ ເມືອງເຊໂປນ ແຂວງສະຫວັນນະເຂດທ່ານຜູ້ຊົມເນາະ. ບໍ່ໄດ້ອັບເດດຄວາມເປັນຢູ່ນ້ອງຂັນກະດົນແລ້ວໄດ໋ທ່ານຜູ້ຊົມເນາະ. ໜ້າຈະເປັນເດືອນແລ້ວມັ້ງ. ມື້ນີ້ກັບເຂົ້າມາຢ້ຽມມາຢາມນ້ອງເພິ່ນຄືເກົ່າເດີທ່ານຜູ້ຊົມເນາະ. ນ້ອງຂັນທີ່ອາໄສຢູ່ກັບພໍ່ ແລະກະກັບອ້າຍເນາະ. ເຊິ່ງແມ່ເພິ່ນກະໄດ້ເສຍຊີວິດໄປແຕ່ດົນແລ້ວ. ໂອເຄ ທ່ານຜູ້ຊົມ ເຂົ້າໄປຫານ້ອງເພິ່ນເລີຍເນາະ. ນີ້ ສຳບາຍດີນ້ອງຂັນ. ໂດຍ ສະບາຍດີ ສະບາຍດີ. ຫຍັງກໍລືມແລ້ວ ຊື່ຜູ້ນີ້ນະ ລືມແລ້ວ. ຊື່ເພັນ. ອໍ ນ້ອງເພັນ ຕັດຜົມສັ້ນນະເນາະ ປ່ຽນລຸກ. ມື້ນີ້ບໍ່ໄດ້ໄປທາງໃດບໍ່ນ້ອງຂັນນະ? ຢູ່ເຮືອນ. ໂດຍ. ຕຳເຂົ້າ. ໂດຍ. ຕຳເຂົ້າເຮືອນຕົວເອງນະບໍ່ນີ້? ຕຳໃຫ້ປ້າ ໃຫ້ໄດ້ເຂົ້າຂ້ອຍແລ້ວເນາະ. ໂອ້ ຕຳໃຫ້ປ້າ. ໂດຍ. ຂອງເຈົ້ານັ້ນແລ້ວແຫຼະ. ໂດຍ. ໂອ້ ຜົມຫຍຸ້ງຜົມຍອງເນາະ ຕຳເຂົ້າເນາະ ໃຊ້ແຮງງານໜັກເດ້. ບໍ່ໄດ້ໄປຮັບຈ້າງບໍ່ມື້ນີ້? ເມື່ອຍ ພັກ. ພັກເນາະ. ໂດຍ. ນ້ອງມອມໄປຮັບຈ້າງບໍ່? ໂດຍ. ຈັກໜ້ອຍລາວກໍມາ. ຮັບຈ້າງຫຍັງຊ່ວງນີ້? ເຂົາຫຼົກມັນ. ໂອ້ ຖອນມັນ. ໂດຍ. ຍັງມີຢູ່ຊະເນາະ? ມີ ຜູ້ທີ່ຍັງເຂົາບໍ່ໄດ້ຫຼົກເຂົາ. ຜູ້ກໍຫຼົກແລ້ວ ຫຼົກແລ້ວ. ໂອເຄ ໂອເຄ ຕຳໃກ້ຊິແລ້ວແລ້ວບໍ່ຕຳ? ໃກ້ຊິແລ້ວ. ຕຳ ຕຳ ເດຍ ຊຸມຊົນແຖວນີ້ກະຍັງບໍ່ມີໃຜມີໂຮງສີເດ້ທ່ານຜູ້ຊົມ. ໂຮງສີລວມກໍບໍ່ມີ. ມີບໍ່ເຮືອນມີໂຮງສີແຖວນີ້ ແນວຄຸ້ມບ້ານເຈົ້ານີ້? ບໍ່ມີເນາະ. ກໍເລີຍພາກັນຕຳເອົາ. ລາວຕຳນີ້ໃກ້ຊິແຫຼກແລ້ວ ເພາະວ່າເຂົ້າຂາວແລ້ວເດ້. ຮອດຂັ້ນຕອນຜັດເດ້ບັດນີ້ ຕຳ ຜັດບໍ່ບັດນີ້? ໂດຍ. ຜັດບັດນີ້ແລ້ວເລີຍບໍ່ ຫຼືຍັງ? ແລ້ວເລີຍ. ແລ້ວເລີຍເນາະ. ໂດຍ. ໂອ້ ກວ່າຊິໄດ້ຕຳ ຊ່ວງນີ້ຕຳມັນຮ້ອນ ຄືບໍ່ຕຳຕອນເຊົ້າເອົານ້ອງຂັນ? ບໍ່ ຕອນເຊົ້າກໍຕຳ. ຕຳບໍ່? ໂດຍ. ເຊົ້າກໍຕຳ ແລງກໍຕຳ. ໂອ້ ໄປຖາງໄຮ່ ນ້ອງຂັນນີ້ໄດ້ໄປຖາງໄຮ່. ໂອ້ ປ້າວ່າໄປຖາງໄຮ່ບໍ່ ເຈົ້າ ມື້ເຊົ້ານີ້? ແມ່ນ ຕຳເຂົ້າແລ້ວກໍໄປ. ມື້ເຊົ້ານີ້ໃດ໋? ໂດຍ. ໂອ້ ໄປແຕ່ເຊົ້າກໍ 11 ໂມງກໍມາ. ອໍ ຕ້ອງໄປຖາງໄຮ່ຊ່ວງນີ້ເນາະ. ໂຄດແດດເລີຍ. ຂີ່ລົດຕາກແດດຍັງພໍແຮງລະອ້າຍນະ. ຍັງອັນບົ່ນຢູ່ ໂອ້ ແດດຮ້ອນ ແດດຮ້ອນ. ນີ້ໄປຖາງໄຮ່ ໂອ້ໂຫ ໄດ້ເລີຍ. ຄືວ່າແຫຼະ ໄຮ່ຕ້ອງຖາງຊ່ວງນີ້ແຫຼະ. ຖ້າບໍ່ຖາງຊ່ວງນີ້ ຈະຖາງຊ່ວງໃດ? ເພາະອາໄສໃຫ້ໃບໄມ້ມັນຫ້າວເດ້. ຄືຊິແມ່ນແລ້ວແລ້ວລະບາດນີ້. ຂາວເດ້ເນາະ ມັນກະ ຜັດ ຕຳຜັດຈົນຂາວ ຕຳ ຕຳ ຕຳຈົນຂາວ. ເລືອກເອົາກາກອອກ. ຂັ້ນຕອນການຕຳເຂົ້າກໍປະມານນີ້ແຫຼະທ່ານຜູ້ຊົມເນາະ. ຂາຍໄປເລີຍ. ໂອ້ ເອົາມອດ ມອດລົດກ່ອນ. ຂາຍຫຍັງເກາະ? ຂາຍໝາກລະມຸດ. ໂອ້ ເມຍຂ້ອຍຖືເງິນໄປນຳແລ້ວ. ລາວມັກກິນເທົ່າໃດນີ້? ຖົງເທົ່າໃດ? 10,000. ໝາກລະມຸດຖົງ 10,000. ໂອ້ຍເນາະ ຈັກໜ້ອຍພຸ້ນແຫຼະລາວມາ. ປະ ອັນນັ້ນມັນຫຍັງອັນນີ້? ເມັນແດງ. ເອີ ມັນແດງ. ມັນແກ້ວນັ້ນລະວະ? ແມ່ນ. ເອີ ຖ້າລາວມາຈັກໜ້ອຍໄດ້ບໍ່? ຟ້າວແທ້ບໍ່? ບໍ່ຟ້າວນະ ຫາກໍລົງແຕ່ລົດ. ຮະ? ບໍ່ຟ້າວ. ນະ ລາວໄປເຂົ້າຫ້ອງນ້ຳ ຈັກໜ້ອຍລາວມານີ້. ໂອ້ ໄປເຂົ້າໄກກະດອກຫ້ອງນ້ຳກະ. ເອີ ເອົາໄວ້ກ່ອນ ຈັກລາວຊິເອົາຖົງໃດເດີ. ໂຕນີ້ເດີ ຖົງລະ 10,000 ກີບ ລະມຸດ ລະມຸດສົດໆເນາະ. ຖົງລະ 10,000 ກີບກໍ 20 ບາດ. ແລ້ວກໍມີຫຍັງເກາະ? ມະເຂືອກັບມັນແກ້ວ. ມັນແກ້ວ. ແມ່ມາແຕ່ບ້ານໃດແມ່ນະ? ບ້ານກະດັບ. ບ້ານກະດັບນີ້ ຢູ່ເນີນີ້. ຜູ້ນີ້ລູກສາວບໍ່? ໂດຍ. ເອີ. ຖ້າລາວມາຈັກໜ້ອຍ ຄົນຈ່າຍເງິນມາແລ້ວເດ້. ອັນນັ້ນ ເບິ່ງດູລະມຸດນະ ຖົງລະ 10,000 ກີບ. ສາມຖົງ 20,000 ໄດ້ບໍ່ແມ່ຄ້ານ້ອຍນະ? ສາມຖົງ 20,000. ມີຫຍັງແດ່ນີ້? ມັນແກ້ວ. ໂອ້ ມັນແກ້ວກໍຢາກໄດ້ເດ້. ຖົງເທົ່າໃດມັນແກ້ວນັ້ນລະ? 10,000. ເອົາ ແມ່ຄ້າບໍ່ລົງແຕ່ລົດນີ້ແຫຼະນະ. ລົດບໍ່ມີຮັກຄົນເດ້ ຮັກລະເດ້. ມັນແກ້ວອັນໄຮເຮົານີ້ບໍ່ລະ? ມັນແກ້ວອັນນັ້ນ ມັນແກ້ວໄອ້ ມັນແກ້ວເຊ. ເອີ ມັນແກ້ວດິນຊາຍຫັ້ນນະ. ແຊບນະ. ລະມຸດເອົາຈັກຖົງ? ເອົາໝົດນີ້ເລີຍ. ປາໂຕ ໃຈໃຫຍ່ເລີຍແມ່ຄ້າອຸດໜູນ. ແມ່ນໃຈໃຫຍ່ແລ້ວມືລູກ. ເຫັນບໍ່ ອ້າຍຖ່າຍແລ້ວ ອ້າຍຖ່າຍແລ້ວ ເບິ່ງອັນເຂົາຊື້ອຸດໜູນຊ່ອຍພ້ອມ. ຢ່າສຸໄປຫຼົບກ້ອງ ປິດໜ້າປິດຕາຄັກອີ່ຫຼີ. ແລ້ວແຫຼະແມ່ຄ້ານີ້. ຊື້ໄດ້ກໍ ແນະນຳ FC ແດ່ ຊື້ໄດ້ກໍ ນ້ອງຫຍັງກໍ? 10 ກໍ 10,000. ໄດ້ເງິນ 10,000 ໄດ້ພັນໜຶ່ງ. ໄມ່ໄດ້ ໄດ້ແຕ່ໃບ 20. ໃບ 20 ໄປແລກປ່ຽນອີກ. ເອົາອີກຖົງໜຶ່ງ ເອົາມາຄືນ. ອັນນັ້ນກໍເໝົາຊ່ອຍຈົນໝົດແຫຼະ. ບອກພ້ອມເລີຍ ແມ່ ຊື່ແມ່ຄ້າອັນໃດເກາະ? ນ້ອງລຳ ນ້ອງລຳ. 20,000 ບໍ່ ມາເອີຍ ມາເອີຍ 20,000. ເອີ ເອົາ 20,000 ໃຫ້ເອື້ອຍ. ແມ່ຄ້ານ້ອຍຂາຍລະມຸດ ຂອບໃຈ ກັບມັນແກ້ວ. ໄປຂາຍໃສຕໍ່ມື້ນີ້ນະ? ໄປຢູ່ບ້ານ ເລາະພຸ້ນແຫຼະເນາະ ເລາະຈົນໝົດພຸ້ນແຫຼະ. ຍັງຫຼາຍບໍ່ຢູ່ສວນນະ ມັນແກ້ວກະ? ລະມຸດເດ້ ໃສ່ໃນກົກ ຍັງພໍໄດ້ຢູ່ເນາະ. ເອົາ ຊື້ງ່າຍຂາຍໝານໄປ. ເປັນຄົນລັກກະຍາດ ໄດ້ຫຼາຍ ໆ. ນີ້ແຫຼະ ທ່າຈະດີ ທ່າດອກ ລະມຸດສົດໆ. ເຫັນເຂົາອັນ ເອື້ອຍນິດ ເຂົາອັນ ເອື້ອຍຍິ່ງລັກ ອັນ ໂອ້ຍ ຢາກໄດ້ ບໍ່ໄດ້ ໄດ້ກິນສົມໃຈເລີຍ ກິນບໍ່? ກິນໝາກມັນພຸ້ນດອກ ຂ້ອຍຢາກ. ເອົານ້ອຍໆ ຫວານຄັກອີ່ຫຼີ. ເອົາ ສົດໆ. ກິນລະ 10,000 ຫົກໜ່ວຍພຸ້ນ. ໄປຊື້ຕະຫຼາດມີແຕ່ສາມໜ່ວຍ 10,000. ທ່ານຜູ້ຊົມ ລະມຸດ ມານຳນົມ. ມີແຮງຍາວ. ມາແຊະຕູ້ ຕີເຈທີ່ມັກ. ຈັບອັນນັ້ນ ມາຢູ່ນີ້ກະມີແຕ່ຜູ້ເຈົ້າຫັ້ນເຈົ້ານີ້ຂາຍໃຫ້ເນາະ. ເບິ່ງປາຫຍັງນີ້ນະ ມີຖົງຢາງເຮົາໃສ່ ໃສ່ບັດນີ້ເຮີ້ຍ. ປາດຸກ ປາດຸກກັບປາຄໍ່ບໍ່? ໂດຍ. ເຈົ້າໄປຊ່ອນມາ? ໄປຊ່ອນ. 30,000. ເພິ່ນວ່າໃຫ້ຊື້ຊ່ອຍແດ່ ພໍໄດ້ຊື້ເຂົ້າກິນບໍ່? ໂດຍ. ມານັ່ງນີ້ໝົດອັນຍອດເກືອບແສນແລ້ວ. ບໍ່ ມີຫາຖົງມາໃສ່ໃຫ້ເຮົາ. ຈະໄປຫາຖົງຫຼືຫາແຍງກໍໄດ້. ໃສ່ຖົງແລ້ວມັນຈະໄປຕາຍ. ເທົ່າໃດກໍລາວຂາຍນະ? 30. 30. ເຮົາຈະໄດ້ຊື້ເຂົ້າ 50 ບາດ. ເງິນບາດກໍ 50 ບາດ. ຊື້ຊ່ອຍເພິ່ນຫັ້ນແຫຼະ. ຖົງຢາງຕົວນີ້ກໍມັນອັນຊອດລະ ຖົງຢາງນີ້ນະມັນຊອດ. ເອີ ຢ່າໄດ້ມີນ້ຳພ້ອມເດ້ ມັນຈັ່ງບໍ່ຕາຍ. ເອົາລົດຕູ້ມາຊິອຶດບໍ່ຖົງຢາງເນາະ ກໍພໍກິນ. ຕົວນີ້ລະ ຈັກໜ້ອຍມີອີກແນວອື່ນ ໝູ່ມາຈາວຂາຍ. ເຕັມ. ອັນຜູ້ນີ້ກໍ ບໍ່ມີເຂົ້າກິນ ເອົາປາມາຈ່າວຂາຍໃຫ້. ໂອ້ ອາຫານທຳມະຊາດ ມັນແຊບເດ້. ເອົາມາແກງ ປົ່ນ ປົ່ນເອົາບໍ່? ແກງປົ່ນເນາະ ໄດ້ໝົດ ໄດ້ໝົດ. ເດ້ ຜັກນ້ອງໃຈເຮີເທື່ອນີ້ ແມ່ນລະນີ້ ເດ້ ຜັກນ້ອງເຮົາໃຫ້. ມາປົ່ນກິນກັບໂຕນີ້ແຫຼະ. ຈັກຜັກຫຍັງນີ້ ພິນເຄີຍເຫັນບໍ່? ຖາມພິນກ່ອນ. ນີ້ ຜັກຢູ່ເຊເດ້. ຈັກຜັກຫຍັງນີ້? ແຊບເດີກິນ. ເພິ່ນວ່າຜັກຫວານ. ຜັກຫວານເຊບໍ່? ເດ້. ກໍມັນຄືຜັກຫວານເຮົາກິນເນາະ. ຄືຫອມເດ້ ຜັກຫວານເດ້. ເພິ່ນເອົາສົ່ງມາລະ. ເອົາ ຊື້ຕໍ່ນຳເພິ່ນອີກ ໃຫ້ເພິ່ນຫາເງິນທອນເດີບັດນີ້ເດີ. ວຽກງານແລ້ວໝົດແລ້ວເນາະ. ໂດຍ. ມື້ເຊົ້ານີ້ຕຳເຂົ້າແລ້ວ ແລ້ວໄປຖາງໄຮ່ບໍ່? ໂດຍ. ປາໂທ້ ໄປຊ່ອຍປ້າຖາງໄຮ່ລາວ. ຖາງໄຮ່ປ້າ. ໂດຍ. ໄປຕັ້ງໄປຊ່ອຍເພິ່ນເນາະ. ໂດຍ. ໄກບໍ່ໄປຖາງໄຮ່? ກະບໍ່ໄດ້ໄກ ຍ່າງກະໄກຢູ່. ເມື່ອຍບໍ່? ເມື່ອຍ ແດດກະແດດ ໂອ້ຍ ເມື່ອຍ. ສຸດຍອດແລ້ວເນາະ ຖາງໄຮ່ນີ້ ໂອ້ຍ ຄືວ່າງານໜັກທີ່ສຸດແລ້ວ ຖາງໄຮ່ນີ້ ມີແຕ່ໄມ້ໃຫຍ່ໆເນາະ. ໂດຍ. ຖາງໄຮ່ ໄຮ່ໃໝ່ເລີຍບໍ່ ຫຼືວ່າເລົາເກົ່າ ເລົາອັນແຕ່ກ່ອນ? ເລົາເກົ່າ ເລົາ ເລົາເກົ່າກໍຍັງອັນນັ້ນຢູ່ ຍັງໂຫດຢູ່. ຕອນຕື່ນຕອນເຊົ້ານີ້ຕຳເຂົ້າຈັກໂມງ? ປະມານ 6 ໂມງ. 6 ໂມງເຊົ້າ. ໂດຍ. ໜຶ້ງເຂົ້າແລ້ວກໍຕຳ ໜຶ້ງເຂົ້າແລ້ວ ແລ້ວກໍຕຳເຂົ້າຕໍ່. ໜຶ້ງເຂົ້າກິນຕອນເຊົ້າກ່ອນເນາະ. ໂດຍ. ແລ້ວກໍຕຳເຂົ້າ. ໂດຍ. ຕຳເຂົ້າແລ້ວກໍໄປຖາງໄຮ່. ໂດຍ. ມາຕອນຈັກໂມງບັດນີ້? ມາ 11 ໂມງ. 11 ໂມງ ຕອນທ່ຽງເນາະ. ບໍ່ໄດ້ໄປບໍ່ລອບແລງ? ບໍ່ໄດ້ໄປ. ພັກແລ້ວກໍມາຕຳເຂົ້າຕໍ່ອີກ. ໂດຍ. ໂອ້ ມື້ອື່ນກໍໄປຕໍ່. ມື້ອື່ນກໍໄປຖາງອີກ. ໂດຍ. ເພາະຍັງບໍ່ແລ້ວເດ້. ປະມານຈັກມື້ຈັ່ງແລ້ວຊັ້ນນະ? ກະໄດ້ສາມມື້. ໂອ້ ຖືວ່າຊ່ວງນີ້ງານໜັກເດ້ເນາະ. ໄປຊ່ອຍປ້າເພິ່ນວ່າຢູ່ນຳປ້າ ມີປ້າຜູ້ດຽວເດ້ ເພິ່ນກໍສ່ຳວ່າຢູ່ນຳປ້າຫັ້ນແຫຼະ ທາງຜູ້ໃຫຍ່ທາງແມ່. ຖືວ່າງານໜັກເນາະ. ໂດຍ. ຕຳເຂົ້ານີ້ກໍມາໜັກແລ້ວ ມາຖາງໄຮ່. ໄດ້ຫຍັງຊິໄປກິນຕອນເພນ? ຖ້າກິນຫຍັງ ເອົາຫຍັງໄປກິນຕອນເພນ? ກະບໍ່ໄດ້ກິນຫຍັງ. ກິນເຂົ້າກັບຫຍັງຊະ? ກະຈ້ຳແຈ່ວ ເພາະວ່າບໍ່ໄດ້ໄປຫາໜໍ່ໄມ້. ບໍ່ໄດ້ຫາກິນເນາະຊ່ວງນີ້ເນາະ. ໂດຍ. ເຮັດວຽກເຮືອນວຽກຊານ ວຽກໄຮ່ວຽກສວນນີ້ກະເຮົາບໍ່ມີເວລາໄປຫາກິນເນາະ. ໂດຍ. ຮັບຈ້າງກໍບໍ່ໄດ້ໄປ? ບໍ່ໄດ້ໄປ. ບໍ່ໄດ້ໄປດົນແລ້ວບໍ່ຮັບຈ້າງນະ? ດົນແລ້ວ. ດົນແລ້ວ. ໂດຍ. ສະແດງວ່າບໍ່ໄດ້ໄປຮັບຈ້າງກໍບໍ່ມີເງິນໃຊ້ເນາະ. ໂດຍ. ບໍ່ມີເງິນໃຊ້ຕົວເອງ. ຄັນຮັບຈ້າງຈັກສອງສາມມື້ກະພໍໄດ້ສອງສາມແສນເນາະ ສອງສາມແສນກະປະມານ 500 ບາດ ກະພໍໄດ້ໄວ້ເງິນຊື້ຢູ່ຊື້ກິນຕົນເອງ ຊື້ກັບແປ້ງນ້ຳແດງ ເສີມສວຍຕົວເອງເນາະຫຼະເນາະ. ໂດຍ. ເຮົາເປັນຜູ້ຍິງເດ້. ນີ້ແຫຼະ ເພິ່ນຢູ່ກັບປ້າຢູ່ກັບພໍ່ ກະວຽກງານສ່ວນຫຼາຍແມ່ນໄປຊ່ອຍປ້ານີ້ ຄືຕຳເຂົ້ານີ້ກະຕຳຊ່ອຍປ້າແດ່ເນາະ. ໂດຍ. ຕຳຊ່ອຍປ້າແດ່ ແລ້ວກໍຕຳໃຫ້ເຮົາເອງ. ຕຳໃຫ້ຕົວເອງແດ່ ຕຳໃຫ້ປ້າແດ່. ປ້າເພິ່ນບໍ່ມີລູກສາວບໍ່? ລາວມີລູກສາວລາວຜູ້ດຽວ ລູກສາວລາວເອົາຜົວແລ້ວ. ໂອ້ ເອົາຜົວໂຄດໄກ. ໂອ້ ບໍ່ແມ່ນແຖວເມືອງເຮົານີ້ບໍ່? ບໍ່ແມ່ນ ທາງໄປຢູ່ບ້ານ. ຖືວ່າໄກເນາະ ວ່າຊັ້ນຊະ. ໄກ. ມື້ນີ້ນ້ອງເພິ່ນເຮັດວຽກເຮັດງານແລ້ວໝົດແລ້ວໄດ໋ ທ່ານຜູ້ຊົມເດີ 4 ໂມງນີ້ຖືວ່າວຽກງານເຮືອນເພິ່ນນີ້ແລ້ວໝົດລະ ຕຳເຂົ້າກໍແລ້ວ. ເພາະວ່າເຮັດແຕ່ເວັນເດ້. ເຮັດແຕ່ເວັນເນາະ. ໂດຍ. ເພາະວ່າກະຕອນແລງກະວ່າຊິຕຳເຂົ້າ. ໂອ້ ກະເລີຍເຮັດແຕ່ເວັນ. ໜຶ້ງເຂົ້າກໍແຕ່ເວັນ. ໂດຍ. ໜຶ້ງເຂົ້າຕັ້ງແຕ່ 3 ໂມງ 2 ໂມງພຸ້ນເນາະ. ແຕ່ 3 2 ໂມງແຫຼະ. ມັນບໍ່ເຢັນກ່ອນບໍ່ ເພິ່ນຊິກິນແລງ? ຊຸມອ້າຍເພິ່ນບໍ່ແມ່ນແນວນັ້ນເດ້ ຊຸມອ້າຍນະ 4 5 ໂມງຈະໄດ້ໜຶ້ງ ມັນຈະກິນເຂົ້າອຸ່ນໆເດ້. ຊຸມໂຕພັດແນວໜຶ່ງອີກ. ພໍໜຶ້ງແລ້ວ ແລ້ວກະບໍ່ໄດ້ມີເຮັດຫຍັງ ກະອາບນ້ຳແລ້ວກະແລ້ວ. ພັກຜ່ອນເນາະ. ໂດຍ. ມື້ອື່ນລຸຍງານຕໍ່. ໂດຍ. ກະເປັນວິທີຂອງເຂົາເຈົ້າ ທ່ານຜູ້ຊົມເນາະ. ມື້ອື່ນກະລຸຍງານ ງານຂອງເພິ່ນຄືເວົ້າແຫຼະ ໄປຖາງໄຮ່ຄືເກົ່າເນາະ ໄປຖາງໄຮ່ ແລ້ວກະກັບມາເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳຄືເກົ່າ. ຄັນມີແນວກິນກະເຮັດ ຄັນບໍ່ມີກະໜຶ້ງແຕ່ເຂົ້າໄວ້ຫັ້ນລະ ຫາກິນໄປແນວອື່ນໄປເອົາເນາະ. ໂດຍ. ເປັນວິຖີຊີວິດຂອງນ້ອງໆໃນຊົນນະບົດທ່ານຜູ້ຊົມເນາະ. ກະຄືນ້ອງຂັນນີ້ກະດົນແລ້ວໄດ໋ ບໍ່ໄດ້ມາຫາເພິ່ນທ່ານຜູ້ຊົມເນາະ. ຄິດຢາກເຂົ້າມາຢູ່ ຕິດຕໍ່ບໍ່ໄດ້ ຄືວ່າບໍ່ຄ່ອຍວ່າງບໍ່ຊ່ວງໜຶ່ງ? ກະບໍ່ໄດ້ວ່າງ. ແມ່ນບໍ່? ໂດຍ. ໄປຫຍັງເກາະ? ໄປເຮັດວຽກ ບາງເທື່ອກໍໄປຮັບຈ້າງເຂົາ. ໄປຮັບຈ້າງກໍມັນຫັ້ນແຫຼະເນາະ. ໂດຍ. ຕິດຕໍ່ເຂົ້າມາບໍ່ວ່າງ ດຽວເຂົ້າມາວ່າງ ເອົາແລ້ວໄປໄດ້ເດ້ນ້ອງຂັນນີ້ເນາະ. ບໍ່ໄດ້ວ່າງ ເພາະວ່າບໍ່ໄດ້ຫຼິ້ນໂທລະສັບນີ້ ບໍ່ໄດ້ຫຼິ້ນໂທລະສັບ ພໍເມື່ອຍແລ້ວກໍນອນແລ້ວກໍພັກ. ຕອບຊ້າວ່າຊັ້ນຊະ ລາວກໍຕອບຊ້າ ມາເຮັດວຽກເມື່ອຍໆ ຄືມື້ນີ້ກໍນອນແຕ່ຫົວແລງແລ້ວເນາະ. ໂດຍ. ບໍ່ໄດ້ໄປຫຼິ້ນທາງໃດເລີຍ? ບໍ່ໄດ້ໄປຫຼິ້ນ. ໝູ່ກໍບໍ່ໄດ້ມາຫຼິ້ນນຳ? ມີແຕ່ເບິ່ງໜັງ ເບິ່ງໜັງ 7 ໂມງ ກະບໍ່ໝົດນະໝູ່ຄືນນີ້ ເບິ່ງໜັງກໍໝົດ ແຕ່ຕື່ນມາໂຄດສວຍ 6 ໂມງ ຕື່ນມາກໍນອນກໍອັນນັ້ນ. ນອນແຕ່ຫົວແລງຢູ່? ໂດຍ ນອນແຕ່ຫົວແລງ ເຂົາທວນ ເຂົາມອມ ນ້ອງມອມລະເຂົາໄປສອນ ໄປສອນນຳເຊ. ມື້ຄືນນີ້? ໂດຍ. ໂອ້. ຂ້ອຍບໍ່ໄດ້ໄປ ເພາະຂ້ອຍບໍ່ມີໂຄມ ບໍ່ໄດ້ໄປ. ໂຄມເພິ່ນເອົາ ອ້າຍເອົາໄປແລ້ວ ເອົາໄປຮັບຈ້າງລົກມັນເຂົາ. ໂອ້ ກາງຄືນນີ້ເຂົານ້ອງມອມໄປສອນ. ໂດຍ. ໄປສອນປາຢູ່ເຊ. ໂອ້ ໄດ້ເດ້ເນາະ ສອນກາງຄືນເນາະ. ເຂົາເອົາແຍງກວາດບໍ່? ບໍ່ ເອົາສະວິງ. ສະວິງນີ້ຂອງໃຜຂອງລາວ? ໂອ້ ກໍພໍໄດ້ກິນເນາະ. ເຈົ້າບໍ່ໄດ້ໄປຊ້ຳ? ບໍ່ໄດ້ໄປ ໂຄມເພິ່ນອ້າຍເອົາໄປໝົດແລ້ວ. ອ້າຍໄປລົກມັນ ອ້າຍໄປຮັບຈ້າງເຂົາ. ກາງຄືນເຂົາໄປຮັບຈ້າງລົກມັນ. ມື້ອື່ນໄດ້ໄປທາງໄຮ່ຄືເກົ່າ? ໂດຍ ບາງເທື່ອກໍໄປຮັບຈ້າງ ໄປທາງໄຮ່ ເບິ່ງສະພາບມື້ອື່ນກ່ອນ. ໄປຮັບຈ້າງລົກມັນຫັ້ນແຫຼະບໍ່? ໂດຍ. ວັນລະແສນ? ໂດຍ. ກໍຖືວ່າ ຄັນລົກມັນ ເຮົາຢູ່ອັນນັ້ນຕິ ພະແນກສັບມັນນີ້ ພວກກົ້ນ ພວກອັນຂົນມັນຫັ້ນຕິ ຫຼືວ່າໄປງັດເລີຍ? ບໍ່ ເຂົາງັດເບິດແລ້ວ. ງັດໝົດແລ້ວເນາະ ມີແຕ່ເຮົາໄປຂົນມັນກໍອັນນັ້ນ. ໄປຂົນແລ້ວກໍໄປກອງ. ກໍວຽກເບົາຢູ່ ວັນລະແສນກໍພໍດີງາມ ບໍ່ແພງ ແລ້ວກໍບໍ່ຖືກ ກໍພໍເຮັດໄດ້ທຸກຄົນ ເປັນງານຂອງຜູ້ຍິງຫັ້ນລະ. ຖາມຂ່າວ ຖາມຂ່າວນ້ອງຂັນ ທ່ານຜູ້ຊົມເນາະ ດົນແລ້ວເດ້ບໍ່ໄດ້ມາຫາ. ຈັກໜ້ອຍກໍຊິມີໂອກາດວ່າງໆ ນີ້ກໍຊິທັກນ້ອງເພິ່ນອີກວ່າເພິ່ນວ່າງບໍ່ ໃຫ້ເຮົາມາຖ່າຍທຳ ເພາະວ່າບາງເທື່ອ FC ບາງທ່ານເພິ່ນກໍຢາກເບິ່ງເດ້ ເຂົາກໍຄິດຮອດເນາະ ຢາກເຫັນນ້ອງຂັນ ຢາກເບິ່ງວິຖີຊີວິດຄວາມເປັນຢູ່ເນາະ. ກໍຖືວ່າມາມື້ນີ້ເພິ່ນເຮັດວຽກແລ້ວມາແລ້ວ ທຳມະດານີ້ຕ້ອງມາຕັ້ງແຕ່ບ່າຍໂມງພຸ້ນລະ. ມື້ໜ້າກ່ອນຈຶ່ງຊວນໄປຫຼິ້ນເຮືອນນ້ອງມິມິອີກ. ໂດຍ ມື້ໃດລາວວ່າງກ່ອນ ໃຫ້ລາວໄປຕຳໝາກຫຸ່ງສູ່ກິນນະ. ມື້ໃດວ່າງໆກ່ອນ ນ້ອງເພິ່ນໃຫ້ແລ້ວວຽກແລ້ວງານໝົດກ່ອນ ເພາະວ່າທາງ ວັນທິດນີ້ກໍວ່າງ. ວັນທິດບໍ່? ໂດຍ. ໂອ້ ວັນທິດນີ້ວ່າງເນາະ ວັນອາທິດເນາະ. ໂດຍ ໄປໄດ້ເນາະ? ໄປໄດ້. ເບິ່ງເດີ ອ້າຍຊິເບິ່ງວຽກຂອງອ້າຍກ່ອນ ແລ້ວເຮົາຈັ່ງນັດເຈີກັນວັນອາທິດ. ຖືວ່າວັນອາທິດນີ້ບໍ່ໄດ້ໄປເຮັດວຽກເຮັດງານເນາະ? ບໍ່ໄດ້ໄປ. ນ້ອງເພິ່ນນັບຖືສາສະໜາຄຣິສຕຽນເດ້ທ່ານຜູ້ຊົມເນາະ ເນາະ. ເຂົ້າໝົດເຮືອນບໍ່? ເຂົ້າໝົດເຮືອນ. ສະແດງວ່າບໍ່ໄດ້ກິນເຫຼົ້າກິນເບຍ. ກິນໄດ້ບໍ່ ຫຼືບໍ່ໄດ້? ຈະກິນໄດ້. ໄດ້ຢູ່ເນາະ. ໂດຍ ມັນກໍເປັນບາງຄັ້ງບາງຄາວເນາະ. ໂດຍ. ຖາມຂ່າວ ຖາມຂ່າວນ້ອງເພິ່ນເລັກໆນ້ອຍໆ ທ່ານຜູ້ຊົມເນາະ. ມື້ໜ້ານ້ອງວ່າງຈະໄດ້ນັດພົບກັນໃໝ່ອີກເນາະ. ນ້ອງເພິ່ນກໍຄົນສູ້ຊີວິດນັ້ນແຫຼະທ່ານຜູ້ຊົມເນາະ. ສາວນ້ອຍສູ້ຊີວິດອີກຄົນໜຶ່ງທ່ານຜູ້ຊົມ. ແມ່ເພິ່ນກໍເສຍຊີວິດໄປແລ້ວ ຍັງຢູ່ກັບອ້າຍກັບພໍ່. ຊຸມື້ນີ້ກໍເຮັດວຽກເຮັດງານຊ່ອຍປ້າ ຖາງໄຮ່ຊ່ອຍປ້າ ນີ້ຕຳເຂົ້າໃຫ້ປ້າ. ກໍເດັກສາວນ້ອຍກະຕັນຍູຜູ້ໜຶ່ງແຫຼະ ຮູ້ບຸນຄຸນເນາະ. ກະຕາມບ່າວຈ້ອຍຄິດກໍຄືຊິແມ່ນປ້າເພິ່ນເບິ່ງແຍງຕັ້ງແຕ່ນ້ອຍໆຫັ້ນລະທ່ານຜູ້ຊົມເນາະ. ແນວເພິ່ນເປັນນ້ອງຜູ້ຍິງເດ້ ປ້າເພິ່ນເບິ່ງເພິ່ນແຍງ ປ້າເພິ່ນລ້ຽງດູ. ພໍໃຫຍ່ມານ້ອງເພິ່ນກໍຕອບແທນດ້ວຍແຮງງານແບບນີ້ລະ ໄປຕຳເຂົ້າ ໄປຖາງໄຮ່ຊ່ວຍເນາະ. ໂອເຄ ທ່ານຜູ້ຊົມ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ ສະບາຍດີ. ສະບາຍດີ ບາຍບາຍນັ້ນລະ.